ກາບສະຫວັດດີພໍ່ແມ່ພີ່ນ້ອງທາງເມືອງໄທໝົດທຸກຄົນນະຄັບ. ເອົາ ທຸກຄົນ ຖາມຕັ້ງແຕ່ຕົ້ນຄລິບຄືເກົ່າ ບ່າວພິມຢາກຮູ້ວ່າ ອາຊີບໃດອາຊີບໜຶ່ງ ຫຼືວ່າຫຼາຍໆອາຊີບຢູ່ທີ່ເມືອງໄທນີ້ ເປັນອາຊີບກ່ຽວກັບລາຊະການນີ້ ຢູ່ເມືອງໄທເຂົາໃຫ້ຄັດເອົາໜ້າຕາບໍ່ທຸກຄົນ ແບບເອົາເຂົ້າໄປທຳງານນະ. ເພາະວ່າມື້ວານນີ້ບ່າວພິມທຳຄລິບສາວກູ້ໄພໄທ ແລ້ວກໍສາວນັກດັບເພີງຂອງເມືອງໄທນະທຸກຄົນ ທຸກຄົນ ແຕ່ລະຄົນມີແຕ່ຄົນສວຍໆ ໜ້າຮັກງາມໆ ທັງນັ້ນເລີຍ. ແລ້ວມື້ນີ້ທຸກຄົນ ເຈີຕຳຫຼວດໜຸ່ມໄທຍິ່ງຫຼໍ່ເຂົ້າໄປອີກ. ບ່າວພິມເລີຍວ່າຢາກຖາມວ່າເມືອງໄທແບບເຂົາຄັດເອົາຄົນເຂົ້າໄປທຳງານແບບນີ້ນີ້ ຕ້ອງເອົາໜ້າຕາແດ່ໃຊ່ໄໝທຸກຄົນ ແບບບໍ່ ເພາະວ່າມັນມີແຕ່ຄົນຫຼໍ່ໆນະທຸກຄົນ. ຄລິບມື້ນີ້ຕຳຫຼວດຂອງເມືອງໄທທີ່ເປັນຕຳຫຼວດຈິງໆເລີຍແຫຼະ ໃສ່ເຄື່ອງແບບຂອງຕຳຫຼວດ ໃສ່ຊຸດແບບຂອງຕຳຫຼວດເລີຍ ຢູນິຟອມຂອງຕຳຫຼວດເລີຍ ແລ້ວກໍທຳງານຈິງນະທຸກຄົນ. ທຸກຄົນ ເຊິ່ງວ່າມື້ນີ້ບ່າວພິມກໍປ່ຽນມາເອົາໃຈສາວໆກັນແດ່ນະ. ຫຼາຍຄົນກໍອາດຈະຢາກເຫັນບ່າວຫຼໍ່ ທີ່ວ່າເປັນຕຳຫຼວດຂອງເມືອງໄທ. ມື້ວານນີ້ກໍເອົາໃຈໜຸ່ມໆກັນແລ້ວກັບສາວໆນະທຸກຄົນ. ໄປ ດຽວເຮົາໄປເບິ່ງຄລິບກັນທຸກຄົນ ວ່າຈະຫຼໍ່ຂະໜາດໄຫນກັບຜູ້ບ່າວຕຳຫຼວດເມືອງໄທ. ບໍ່ຜິດຫວັງທຸກຄົນ ຄົນແລກ ຄົນແລກ ເທ່ສຸດໆ ຫຼໍ່ມາກທຸກຄົນ ຫຼໍ່ສຸດໆກັນເລີຍ ເຫັນບໍ່? ອັນນີ້ຄືຕຳຫຼວດຂອງເມືອງໄທທຸກຄົນ. ຖ້າວ່າຈະຖາມວ່າເປັນຕຳຫຼວດກ່ຽວກັບຫຍັງ ບ່າວພິມກໍຄົງຈະບໍ່ຮູ້ເລິກຂະໜາດນັ້ນນະທຸກຄົນ. ບ່າວພິມພຽງແຄ່ໄປເກັບເອົາມາໃຫ້ເບິ່ງກັບຄລິບວິດີໂອແບບຕຳຫຼວດຫຼໍ່ໆນີ້ທຸກຄົນ. ໄປເຈີຕາມສະຖານທີ່ສາທາລະນະກໍແນ່ນອນຢູ່ແລ້ວ ສາວໆກໍຕ້ອງແບບຂໍຖ່າຍຮູບນະທຸກຄົນ ແບບ ໂອ້ໂຫ ຫຼໍ່ແຮງເລີຍ ທັງຫຼໍ່ທັງສູງ ທັງເທ່ນີ້ທຸກຄົນ. ແມ່ຍົກນີ້ກໍ ໂອ້ໂຫ ຂໍຕິດຕາມເລີຍແຫຼະນະທຸກຄົນ ຫຼໍ່ຂະໜາດນີ້. ກໍຄືວ່າຫຼັກໆທຸກຄົນທີ່ວ່າບ່າວພິມເອົາມານີ້ກໍອາດຈະເປັນຄົນໜຶ່ງທີ່ວ່າເຂົາມີຄົນຮູ້ຈັກໃນໂຊຊຽວມີເດຍຢູ່ແລ້ວນະທຸກຄົນ ກໍຄືມີຄົນຕິດຕາມເຍອະນີ້ທຸກຄົນ. ຄືຕົວຢ່າງຕຳຫຼວດທ່ານນີ້ເພິ່ນກໍເປັນ ໂອ້ໂຫ ລະດັບຊັ້ນກໍແມ່ນທຳມະດານະທຸກຄົນ. ເຂົາເກັ່ງມາກໆ ແຕ່ວ່າຍັງເດັກຢູ່ເລີຍທຸກຄົນ ເບິ່ງໜ້າແລ້ວຍັງເດັກຢູ່ເລີຍນະ. ຫຼໍ່ມາກທຸກຄົນ ຕາຕີໆ ຄິດວ່າເກົາຫຼີເມືອງໄທ ເຮ ຄິດວ່ານີ້ກໍຄືຕຳຫຼວດຂອງເມືອງໄທນະທຸກຄົນ. ລວມມາໃຫ້ເບິ່ງກັນເລີຍ ເຫັນບໍ່? ສອງຄົນທີ່ມັນນັ່ງຕິດກັນນີ້ ຫຼໍ່ໄປຄົນລະແບບ ຫຼໍ່ໄປຄົນລະສະໄຕນະທຸກຄົນ. ໂອ້ໂຫ ສາວໆເມືອງໄທ ແມ່ຍົກຢູ່ທີ່ເມືອງໄທໄດ້ເຫັນກໍຄົງຈະແບບ ອື້ຫື ໃຈລະລາຍນະທຸກຄົນ. ຂະໜາດບ່າວພິມຍັງວ່າຫຼໍ່ເລີຍທຸກຄົນ. ອັນນີ້ເປັນພຽງແຄ່ສອງທ່ານແລກ ສາມທ່ານແລກທີ່ວ່າທຸກຄົນໄດ້ເຫັນ. ດຽວຍັງມີໃຫ້ເບິ່ງອີກເຍອະທຸກຄົນ ເບິ່ງກັນໄປຍາວໆ. ຜູ້ໃດຢາກໃຫ້ບ່າວພິມທຳຄລິບກ່ຽວກັບຄົນໜ້າຕາດີຂອງປະເທດໄທ ທີ່ວ່າທຳງານກ່ຽວກັບອະໄລ ກໍຄອມເມັນກັນເຂົ້າມາ. ນີ້ທຸກຄົນ ໜຸ່ມຄົນນີ້ກໍຄືໜຸ່ມຕຳຫຼວດໄທທີ່ວ່າເຂົາທຳງານຢູ່ສະຖານທີ່ແຫ່ງໜຶ່ງ ແຕ່ວ່າເຈີສາວເຂົ້າມາຂໍຈັບມືທັກທາຍທຸກຄົນ ແບບນີ້ນະ ຈັບແບບບໍ່ປ່ອຍເລີຍແຫຼະ. ນອກຈາກນັ້ນຍັງບໍ່ພໍນະທຸກຄົນ ຍັງຖືກສາວນຳໄປເຖິງທີ່ທຳງານກັນເລີຍ ເຫັນບໍ່? ອັນນີ້ຄືແບບສາວຄົນເມື່ອກີ້ ແລ້ວກໍໜຸ່ມຕຳຫຼວດຄົນເມື່ອກີ້ນະທຸກຄົນ ນຳໄປເຖິງທີ່ກັນເລີຍ. ໂອ້ຍ ຄົງຈະແບບຫຼົງຢ່າງແຮງນະ ແຕ່ກໍຫຼໍ່ແຮງທຸກຄົນ ຫຼໍ່ຍັງບໍ່ພໍ ໜ້າຮັກອີກ. ຕຳຫຼວດນາຍນີ້ທີ່ວ່າເພິ່ນຖືກສາວຕາມຕື້ ສາວຕາມຢອກນັ້ນເອງທຸກຄົນ. ນີ້ ແລ້ວກໍຂໍຈັບມືນະ ຈັບມືປິດທ້າຍນີ້. ມາອີກຕື່ມຄົນໜຶ່ງທຸກຄົນ ແຕ່ລະຄົນນີ້ແມ່ນແຕ່ຄົນເທ່ໆ ຫຼໍ່ໆ ເດັດໆ ທັງນັ້ນເລີຍ. ຢ່າລືມທຸກຄົນ ຄອມເມັນບອກບ່າວພິມໄດ້ ທີ່ບ່າວພິມຖາມໄປແຕ່ຕົ້ນຄລິບນະ ວ່າແບບ ສ່ວນຫຼາຍນີ້ເມືອງໄທເຂົາຄັດເອົາໜ້າຕາເຂົ້າແດ່ໃຊ່ໄໝທຸກຄົນ ທີ່ວ່າເປັນຫຼັກໆ ໃນການເຂົ້າມາເປັນຕຳຫຼວດໃນຍຸກນີ້ນີ້ທຸກຄົນ. ເດີນອອກຕວດຕາມງານ ສະຖານທີ່ຕ່າງໆ ກໍ ໂອ້ໂຫ ແຕ່ລະຄົນນະ ໃສ່ເຕັມຊຸດເຕັມສູດ ແລ້ວກໍເທ່ມາກ ຫຼໍ່ມາກ ເຂັ້ມມາກ. ແຕ່ວ່າພິມວ່າດີຢ່າງໜຶ່ງກໍຄືຕຳຫຼວດເມືອງໄທນີ້ ເຂົາຈະເປັນມິດກັບປະຊາຊົນທີ່ສຸດເລີຍທຸກຄົນ ໃຫ້ຄວາມຊ່ວຍເຫຼືອຈິງໆນີ້. ອັນນີ້ກໍມາຫຼັງຈາກເສັດງານ ອັນນີ້ເຂົາເອີ້ນວ່າອະໄລອະ ໃນຄລິບເຂົາບອກວ່າເປັນຕຳຫຼວດນາຍຮ້ອຍ ນາຍສິບ ຫຍັງຈັກຢ່າງນີ້ແຫຼະ ຄ້າຍໆກັບເປັນຕຳຫຼວດນ້ອງໃໝ່ໃຊ່ໄໝ? ແຕ່ວ່າໜ້າຮັກແຮງທຸກຄົນ. ມາອີກຕື່ມທ່ານໜຶ່ງ ນະ ທຸກສາຍອາຊີບຂອງເມືອງໄທທີ່ບ່າວພິມໄປຄົ້ນມານີ້ກໍບອກເລີຍວ່າມີແຕ່ຄົນໜ້າຕາດີທັງນັ້ນຈິງໆ ທຸກຄົນ ຈິງໆເລີຍ ສະໄໝນີ້ນະ. ແລ້ວກໍຍັງມີອີກຕື່ມນະ ດຽວພຸ່ງນີ້ອາດຈະເຈີກັບຄລິບເດັດອີກຕື່ມທຸກຄົນ. ນີ້ ມາເບິ່ງການນັ່ງມໍເຕີໄຊເທ່ໆ ມໍເຕີໄຊກໍສີສັນແບບຈັດຈ້ານນະທຸກຄົນ ຈັບໃຈຊະເຫຼືອເກີນ. ແຕ່ລະຄົນກໍໂຄດເທ່ ເທ່ສຸດໆ. ອັນນີ້ລົດນີ້ຄືແບບລົດເຂົາໃສ່ທຳງານ ຫຼືວ່າລົດເຂົາມານັ່ງຖ່າຍຄລິບລ້າໆ ທຸກຄົນ. ມາເປັນກຸ່ມກັນແດ່ ແລ້ວກໍສະຫຼັບດ່ຽວກັນແດ່ທຸກຄົນ. ຜູ້ໃດວ່າບໍ່ຫຼໍ່ທຸກຄົນ ບ່າວພິມວ່າຫຼໍ່ນະ ຫຼໍ່ໝົດທຸກຄົນກັນເລີຍ ໄປຄົນລະແບບຄົນລະສະໄຕ. ນີ້ ຕຳຫຼວດທ່ານນີ້ກະກຳລັງຢືນປະຕິບັດງານຢູ່ ກະມີສາວມາຂໍຖ່າຍຄລິບນະທຸກຄົນ. ກະແບບສັງເກດເບິ່ງເລີຍວ່າ ຕຳຫຼວດທ່ານນີ້ ນາຍນີ້ເຂົາຈະເຂີນນະທຸກຄົນ ຮູ້ສຶກວ່າເຂີນ ແລ້ວກະອາຍໜ້າແດງກັນເລີຍແຫຼະ ແບບຄ້າຍໆກັບຖືກຫຍອກ ຖືກສາວໆມາຂໍຖ່າຍຄລິບ. ຄົນທີ່ຖ່າຍຄລິບນີ້ຄືສາວນະທຸກຄົນ ຜູ້ສາວທີ່ວ່າມາຂໍຖ່າຍຄລິບ ແລ້ວກໍມາພູດຄຸຍມາຫຍອກຫັ້ນແຫຼະ ທຳໃຫ້ຕຳຫຼວດນາຍນີ້ກໍເຂີນອາຍກັນໄປນະ. ທຸກຄົນ ມາອີກຕື່ມສອງນາຍ ອັນນີ້ກໍອາດຈະເຂົ້າພັກຢູ່ຫຼົບແດດນະ ແຕ່ວ່າມີຄົນສາຍຕາດີແນມເຫັນ ກໍເລີຍວ່າລັກຖ່າຍຄລິບນະທຸກຄົນ. ຫຼໍ່ມາກນະແຕ່ລະຄົນ ປົດໝວກອອກມາຄົງຈະຮ້ອນໜ້າດູ ເບິ່ງຈາກຜົມແລ້ວກໍປຽກກັນເລີຍ. ນີ້ ຊຸດແບບນີ້ເຂົາເອີ້ນຕຳຫຼວດອະໄລທຸກຄົນ? ເປັນຕຳຫຼວດທີ່ວ່າຍັງໄງ ບ່າວພິມກໍບໍ່ຊ່າງຊິວ່ານະທຸກຄົນ. ນີ້ ອັນນີ້ກໍໜ່ວຍຕວດໃຊ່ໄໝ ທີ່ວ່າເຂົາອອກຕວດ ແລ້ວກໍຖືກຖ່າຍຄລິບ. ອັນນີ້ກໍຫຼໍ່ແບບເຂັ້ມໆນະທຸກຄົນ ສີຜິວສີແທນ. ນີ້ ອັນນີ້ຄືແບບ ໂອ້ໂຫ ທຸກຄົນ ບ່າວພິມວ່າເປັນດາລາໄດ້ເລີຍແຫຼະນີ້ນະ ດາລາ ຫຼໍ່ສູງ ໜ້າຄົມ ໜ້າທັງດັງຄົມ ໄປເດີນໄປໃສກໍແບບຖືກຄົນຂໍຖ່າຍຮູບເຕັມເລີຍນະ. ອັນນີ້ເຂົາກໍອາດຈະໄປປະຕິບັດໜ້າທີ່ຢູ່ທີ່ງານຄອນເສີດລະດັບໂລກ EDM ທີ່ຜ່ານມາຫັ້ນແຫຼະທຸກຄົນ. ຫຼໍ່ ຫຼໍ່ສຸດເລີຍ ມີຄົນຂໍຖ່າຍຮູບເຍອະມາກທຸກຄົນ ທັງຜູ້ຍິງທັງຜູ້ຊາຍນະ ຊາວຕ່າງຊາດກໍໄປຂໍຖ່າຍນຳຕຳຫຼວດໜຸ່ມຄົນນີ້. ມາອີກຕື່ມຄົນໜຶ່ງທຸກຄົນ ຍັງບໍ່ແລ້ວ. ອັນນີ້ກໍ ໂອ້ໂຫ ຫຼໍ່ແບບຫວານໆ ຫຸ່ນດີມາກນະທຸກຄົນ ຕຳຫຼວດຂອງປະເທດໄທແຕ່ລະຄົນ ຫຼໍ່ຈິງໆ ເປັນກຽດເປັນໜ້າເປັນຕາໃຫ້ພໍ່ໃຫ້ແມ່ ແລ້ວກະສາວໆຄົງຈະແບບແຫ່ກັນໄປຈີບນະ. ນີ້ທຸກຄົນ ຖ່າຍໃກ້ໆກໍ ໂອ້ໂຫ ໜ້າໂຄດໃສກັນເລີຍ ຫຼໍ່ມາກ. ມາຄົນທີສອງ ຄົນນີ້ກໍແບບຫຼໍ່ແບບເທ່ໆນະທຸກຄົນ ສາຍຕາແບບດຸດັນຊະເຫຼືອເກີນ. ນີ້ ເຕັ້ນໃຫ້ເບິ່ງເລີຍທຸກຄົນ ໜ້າເດັກມາກນະແຕ່ລະຄົນ. ຊິກແພັກທຸກຄົນ ຈະເຫັນວ່າມີຊິກແພັກເດ້ ແຕ່ບ່າວພິມເອົາອອກມາເບິ່ງບໍ່ໄດ້ນະ ເພາະວ່າຄ່ອນຂ້າງທີ່ຈະຕ້ອງໄດ້ເບລີຫັ້ນແຫຼະ ຄັນຖ້າເອົາອອກມາ. ນີ້ທຸກຄົນ ໃສ່ສູດໃສ່ເສື້ອເກາະກັນກະສຸນນະ ກໍຖືວ່າເທ່ກັນເລີຍ ໂຫດມາກນະ ໜ້າຕາກໍແບບເຂັ້ມໆຄົມໆ. ມາອີກຕື່ມທ່ານໜຶ່ງທຸກຄົນ ອັນນີ້ເພິ່ນກໍອາດຈະຫຼັງຈາກທຳພາລະກິດຢູ່ທີ່ງານອະໄລສັກຢ່າງນີ້ແຫຼະ ແລ້ວກໍມາຂໍປາຜູ້ບ່າວຕົກນ້ຳນະ ປົກກະຕິກໍປາສາວຕົກນ້ຳ ນີ້ຄືບ່າວຕົກນ້ຳ. ຫຼັງຈາກນັ້ນກໍມີສາວໆມາຂໍຖ່າຍຮູບນຳທຸກຄົນ. ບ່າວຕຳຫຼວດຄົນນີ້ ເອີວ່າ ຫຼໍ່ແຮງທຸກຄົນ. ດຽວພວກນີ້ກໍອາດຈະມີຄລິບຫຍັງເດັດໆມາໃຫ້ເບິ່ງອີກນະ ກ່ຽວກັບເມືອງໄທນີ້ແຫຼະທຸກຄົນ. ນີ້ ແກະເສື້ອອອກກໍຍັງຫຼໍ່ຢູ່ເລີຍທຸກຄົນ ຂະໜາດວ່າໃສ່ຊຸດເສື້ອຍືດທຳມະດານະ ເມື່ອກີ້ໃສ່ຊຸດຕຳຫຼວດກໍຫຼໍ່ຢູ່ແລ້ວ. ນີ້ ຄົນນີ້ທຸກຄົນ ບ່າວພິມທີແລກ ບ່າວພິມຄິດວ່າແມ່ນຜູ້ຍິງນະທຸກຄົນ ໜ້າຫວານມາກທຸກຄົນ ປາກົດວ່າເຂົາເປັນຜູ້ຊາຍນະທຸກຄົນ ໜ້າໂຄດຫວານກັນເລີຍ. ດຽວທຸກຄົນຈະໄດ້ເຫັນຄລິບຕໍ່ໄປນະ. ນີ້ທຸກຄົນ ນີ້ຄືຜູ້ຊາຍນະທຸກຄົນ ຕຳຫຼວດຊາຍ ຕຳຫຼວດໜຸ່ມກັນເລີຍ ແຕ່ວ່າເຂົາແບບໜ້າຫວານໜ້າຮັກສຸດໆເລີຍ ເໝືອນກັບຜູ້ຍິງເລີຍທຸກຄົນ ຄົນເມື່ອກີ້ເລີຍແຫຼະ. ເປັນຍັງໄງທຸກຄົນ ຫຼໍ່ເໝືອນກັບທີ່ບ່າວພິມໄດ້ພູດກັນໄໝທຸກຄົນ? ຄອມເມັນກັນເຂົ້າມາ ແລ້ວກໍຢ່າລືມທຸກຄົນ ສິ່ງທີ່ບ່າວພິມຖາມໄປແຕ່ຕົ້ນຄລິບນະ ຖ້າວ່າຜູ້ໃດມີຄລິບດີໆກໍຄອມເມັນກັນມາ ຢາກໃຫ້ບ່າວພິມທຳຄລິບກ່ຽວກັບຫຍັງ ກໍສະຫຼັບກັນໄປໄດ້ທຸກຄົນ. ຊ່ວງນີ້ກໍອາກາດຮ້ອນ ຮ້ອນອົບເອົ້າ ບ້ານບ່າວພິມກໍຮ້ອນໆ ແຕ່ລະມື້ກໍ 38 39 ອົງສາ ກໍອອກໄປຂ້າງນອກກໍຜິວເກືອບໄໝ້ນັ້ນແຫຼະທຸກຄົນ. ກໍເລີຍວ່າຢາກເອົາຄລິບແບບຜ່ອນຄາຍມາໃຫ້ທຸກຄົນໄດ້ເບິ່ງກັນແດ່ນະ ຄວາມງາມ ຄວາມຫຼໍ່ ຄວາມເທ່ ຄວາມສວຍຂອງຍິງໄທ ບ່າວໄທ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບໜ້າເດີ.